ທຸກຄົນໄດ້ເຫັນຄລິບນີ້ບໍ່? ເຊິ່ງເປັນຄລິບຂອງດີເຈຟ້າໝໍ້ ພ້ອມດ້ວຍທີມງານເນາະ. ໃນຖານະທີ່ບຸນຈືດເປັນ FC ແລະ ເປັນຜູ້ຕິດຕາມລາວຄົນໜຶ່ງເນາະ, ເຊິ່ງໄດ້ເຫັນຄລິບນີ້ແລ້ວ ບຸນຈືດກໍຊາບຊຶ້ງໃຈຫຼາຍອີ່ຫຼີເນາະ ທີ່ເພິ່ນເຂົ້າໄປມອບເຄື່ອງໃຊ້ສອຍຕ່າງໆໃຫ້ແກ່ປະຊາຊົນ ແລະ ນ້ອງນ້ອຍນັກຮຽນໃນໝູ່ບ້ານແຫ່ງໜຶ່ງເນາະ ໃນເຂດຊົນນະບົດຫ່າງໄກສອກຫຼີກເນາະ, ເປັນບ້ານທີ່ບໍ່ມີຕະຫຼາດ ບໍ່ມີນ້ຳປະປາເນາະ, ເປັນບ້ານທີ່ຫ່າງໄກສອກຫຼີກ ທີ່ຕັ້ງໃນທ່າມໃຈກາງຂອງທຳມະຊາດ ໃນເຂດຊົນນະບົດແຫ່ງໜຶ່ງເນາະ, ທຸລະກັນດານອີ່ຫຼີເນາະ, ກວ່າຈະໄປຮອດໄປເຖິງ ມັນຕ້ອງໃຊ້ເວລາຫຼາຍຊົ່ວໂມງ ຫຼາຍກິໂລກວ່າຈະຮອດ, ທາງກໍບໍ່ດີກວ່າຈະຮອດ. ຂອບໃຈທີ່ພວກເຈົ້າມີນ້ຳໃຈອີ່ຫຼີທີ່ເຂົ້າໄປຊ່ວຍໃນຄັ້ງນີ້. ເຊິ່ງບ້ານນັ້ນກໍເປັນບ້ານຂອງບຸນຈືດນັ້ນເອງທຸກຄົນ, ເປັນບ້ານທີ່ບຸນຈືດເຄີຍເຕີບໂຕ, ໂຮງຮຽນທີ່ບຸນຈືດເຄີຍຮຽນ ເຄີຍສຶກສາເນາະ ແຕ່ກ່ອນ, ໂຮງຮຽນປະຖົມ ໂຮງຮຽນມັດທະຍົມ ບຸນຈືດເຄີຍຮຽນເນາະ, ເຄີຍຢູ່ ເຄີຍເຕີບໂຕຢູ່ຫັ້ນແຫຼະ. ບຸນຈືດເປັນຄົນໜຶ່ງແຫຼະທີ່ອອກຈາກບ້ານເພື່ອຈະລ່າຄວາມຝັນ. ຖ້າຢາກປະສົບຄວາມສຳເລັດ ແລະ ຈະກັບໄປຊ່ວຍຜູ້ຄົນໃນເຂດຊົນນະບົດ ໃນເຂດຂອງຕົວເອງຄືກັນເນາະ. ອັນນີ້ເປັນຄວາມຝັນຂອງບຸນຈືດເນາະ. ແຕ່ບຸນຈືດກໍຂອບໃຈຫຼາຍທີ່ດີເຈຟ້າໝໍ້ ແລະ ທີມງານ ແລະ ຜູ້ໃຫຍ່ໃຈດີທີ່ສະໜັບສະໜູນ ເຫັນຄວາມເຫັນອົກເຫັນໃຈຂອງນ້ອງນ້ອຍນັກຮຽນ, ການມີນ້ຳໃຈຕໍ່ເພື່ອນມະນຸດນຳກັນ. ຂອບໃຈອີ່ຫຼີເດີ ທີ່ເຂົ້າໄປບໍລິຈາກເຄື່ອງຂອງ ວັດຖຸສິ່ງຂອງ, ເຊິ່ງອາດຈະບໍ່ຫຼາຍ ແຕ່ກໍມັນຫຼາຍສຳລັບຜູ້ທີ່ໄດ້ຮັບເນາະ. ບ້ານນັ້ນກໍຄືບ້ານຫົວນ້ຳຂາຈາກໍ ສອງບ້ານເນາະ ສອງບ້ານ ຫົວນ້ຳຂາຈາກໍ ເມືອງເມິງ ແຂວງບໍ່ແກ້ວ. ໃນພາກເໜືອຕອນນີ້ອາກາດກຳລັງໜາວເນາະ, ກຳລັງໜາວອີ່ຫຼີ. ເຊິ່ງບຸນຈືດເຫັນຄລິບນີ້ແລ້ວກໍຊາບຊຶ້ງໃຈອີ່ຫຼີເນາະ. ປັດຈຸບັນນີ້ພໍ່ແມ່ບຸນຈືດກໍຢູ່ຫັ້ນ ອາໄສຢູ່ຫັ້ນເນາະ, ດຳລົງຊີວິດຢູ່ຫັ້ນຄືກັນ. ປັດຈຸບັນນີ້ບຸນຈືດກໍອອກຈາກບ້ານນີ້ ເພື່ອໄປລ່າຄວາມຝັນຂອງຕົວເອງເນາະ. ຕອນນີ້ບຸນຈືດຢູ່ໄທ ແຂວງບໍ່ແກ້ວ ຕິດກັບຈັງຫວັດຊຽງລາຍ, ຈັງຫວັດຊຽງລາຍ ປະເທດໄທ ພາກເໜືອຂອງປະເທດລາວ. ເຊິ່ງໃນຕອນນີ້ອາກາດກໍໜາວອີ່ຫຼີ, ໜາວແຮງອີ່ຫຼີ. ໃນໝູ່ບ້ານນີ້, ບ້ານນີ້ປະກອບມີສາມຊົນເຜົ່າ ຄືຊົນເຜົ່າມູເຊີ, ຊົນເຜົ່າລະເມດ ແລະ ຊົນເຜົ່າກຶມມຸ ທີ່ອາໄສຢູ່ຮ່ວມກັນ. ເຊິ່ງບຸນຈືດກໍເປັນຄົນລະເມດຄົນໜຶ່ງເນາະ, ເປັນຊົນເຜົ່າລະເມດຄົນໜຶ່ງທີ່ອາໄສນຳກັນ. ແຕ່ລະຊົນເຜົ່າກໍມີວັດທະນະທຳຕ່າງກັນເນາະ. ອາຊີບສ່ວນຫຼັກຂອງປະຊາຊົນໃນນັ້ນ ສ່ວນຫຼາຍເຮັດໄຮ່ເຮັດສວນເນາະ, ບໍ່ມີລາຍໄດ້ທີ່ໝັ້ນຄົງ, ຫາເຊົ້າກິນຄ່ຳ, ຫາກິນແບບທຳມະຊາດ, ຕາມທຳມະຊາດ, ເຮັດໃຫ້ຊີວິດການເປັນຢູ່ຂອງປະຊາຊົນ ຢ່າງທີ່ທຸກຄົນເຫັນໃນຄລິບນັ້ນແຫຼະ ຍາກລຳບາກ, ຍາກລຳບາກສ່ຳໃດ. ບຸນຈືດກໍເປັນຄົນໜຶ່ງແຫຼະທີ່ມີຄວາມຝັນ ພາຕົວເອງເຂົ້າໄປຢູ່ໃນເມືອງ ເພື່ອປະສົບຄວາມສຳເລັດ ແລ້ວຈຶ່ງກັບໄປພັດທະນາຊົນນະບົດແຫ່ງນີ້ໃຫ້ທັນເພິ່ນເນາະ. ສຸດທ້າຍນີ້ ບຸນຈືດຢາກຝາກຄລິບນີ້ໃຫ້ຮອດມືຂອງດີເຈຟ້າໝໍ້ ແລະ ທີມງານທຸກຄົນ. ບຸນຈືດຢາກຂອບໃຈແທນນ້ອງນ້ອຍນັກຮຽນ, ຄູອາຈານ ແລະ ປະຊາຊົນໃນບ້ານແຫ່ງນີ້ດ້ວຍໃຈອີ່ຫຼີເນາະ. ຂອບໃຈທີ່ຍັງເຫັນຄວາມເປັນເພື່ອນມະນຸດຮ່ວມກັນ. ຂອບໃຈທີ່ມີການຊ່ວຍເຫຼືອໃນຄັ້ງນີ້. ສິ່ງຂອງອາດຈະບໍ່ຫຼາຍ, ແຕ່ການມີນ້ຳໃຈຕໍ່ກັນມັນຫຼາຍອີ່ຫຼີເນາະ ແລະ ມັນຫຼາຍສຳລັບຜູ້ທີ່ໄດ້ຮັບ. ຂອບໃຈຈາກໃຈອີ່ຫຼີ.